ສະບາຍດີທຸກໆຄົນ, ມື້ນີ້ຢູ່ກັບບ່າວພອນທາງຊ່ອງຢູທູບ ພອນປາກເຊ. ມື້ນີ້ຊິມາແນະນຳສະຖານທີ່ສັກສິດແຫ່ງໜຶ່ງເນາະ ທີ່ໄດ້ຮັບຄວາມເຄົາລົບສັດທາຈາກຊາວນະຄອນປາກເຊ. ຖືວ່າເປັນສະຖານທີ່ທີ່ຄົນນະຄອນປາກເຊເຮົາຈຳນວນຫຼວງຫຼາຍໃຫ້ຄວາມເຄົາລົບຫັ້ນລະ. ນັ້ນກໍຄືເຈົ້າປູ່ອົງລາເນາະ ຢູ່ໃກ້ກັບກອງພັນໃຫຍ່ 645 ຢູ່ຂ້າງສະໜາມບິນປາກເຊເຮົານີ້ລະ. ແລ້ວກະທາງໄປກໍແມ່ນຢູ່ແຄມທາງເນາະ ທາງເລກທີ 23 ເຊິ່ງເວລາເຮົາເຂົ້າມາໃນສະຖານທີ່ແຫ່ງນີ້ ມັນຊິມີຄວາມສະຫງົບຮົ່ມເຢັນ ມີນົກໜູຮ້ອງສຽງດັງສະໜັ່ນຫວັ່ນໄຫວ ເຢັນເນາະ ເປັນຕາມາພັກມາຜ່ອນ. ຫຼາຍໆຄົນກໍວ່າເຄີຍມາໄຫວ້ໃນສະຖານທີ່ແຫ່ງນີ້ຫັ້ນນະ ເຄີຍມາຂໍພອນມາໄຫວ້ແຫຼະ ສ່ວນຫຼາຍແລ້ວກໍຊິໄດ້ສົມປາດຖະໜາຫັ້ນແຫຼະເນາະ ຕາມຄວາມເຊື່ອຂອງຊາວນະຄອນປາກເຊ. ກໍຂໍເຊີນເນາະ ຜູ້ໃດຢາກເຂົ້າມາພັກຜ່ອນ ມາໄຫວ້ ມາບູຊານະ. ເຊິ່ງສະຖານທີ່ແຫ່ງນີ້ຍາມປີໃໝ່ນີ້ ຄົນຊິມາຫົດນ້ຳ ມາຫົດມາສົງເພິ່ນ ໂອ້ຍ ຫຼາຍຄັບຄາໜາແໜ້ນເຕັມໃນສະຖານທີ່ແຫ່ງນີ້ນະ. ສຳລັບຜູ້ທີ່ມີບັນຫາທຸກໃຈເນາະ ກໍມານັ່ງພັກຜ່ອນເຢັນໆ ຫຼືວ່າມາຊື້ເຄື່ອງມາໄຫວ້ ມາຂໍພອນນຳເພິ່ນເນາະ ເພື່ອໃຫ້ມັນສຳບາຍຈິດສຳບາຍໃຈ. ອັນນີ້ກໍບໍ່ແມ່ນວ່າສົ່ງເສີມໃຫ້ເຊື່ອຖືໃນສິ່ງທີ່ງົມງວາຍເນາະ ແຕ່ວ່າຢ່າງໜຶ່ງທີ່ສຳຄັນກໍຄື ເຮົາມາແລ້ວເຮັດໃຫ້ຈິດໃຈເຮົາສະບາຍ. ເມື່ອຈິດໃຈເຮົາສະບາຍແລ້ວ ເຮົາບໍ່ຄິດຫຼາຍແລ້ວ ໃນເມື່ອເຮົາເຈີບັນຫານະ ເຮົາກໍຊິພົບທາງອອກຂອງບັນຫາເນາະ ກໍຊິເຮັດໃຫ້ເຮົາບໍ່ໄດ້ຄິດຫຼາຍເນາະ. ແຕ່ວ່າມື້ນີ້ ມື້ເຮົາມານີ້ກໍເປັນມື້ທີ່ບໍ່ແມ່ນມື້ວັນເສົາວັນທິດເນາະ ຄົນກໍຊິບໍ່ຄ່ອຍຫຼາຍປານໃດ. ສະນັ້ນບາງຍາມແລງໆເນາະ ຍາມແລງໆຊິມີຄົນເຂົ້າມານົບມາໄຫວ້ມາບູຊາຫຼາຍເນາະ. ເວລາເຮົາມານີ້ ຄັນເຮົາກຽມດອກໄມ້ທູບທຽນມາແຕ່ບ້ານເລີຍກໍດີ ຫຼືວ່າຖ້າເຮົາບໍ່ໄດ້ກຽມມາ ເພິ່ນກໍມີບໍລິການຢູ່ທາງໜ້ານີ້ເນາະ ມີດອກໄມ້ທູບທຽນໝາກເບັງ ນ້ຳສົ້ມນ້ຳຫວານຫຍັງຄົບຊຸດເລີຍ ເພິ່ນຈັດຕຽມໄວ້ຢູ່ນີ້ເນາະ ມີພວງມາຫຼອກມາໄລຫຍັງຄົບຊຸດເລີຍ. ຖືວ່າອຳນວຍຄວາມສະດວກໃຫ້ເຮົາສະດວກສະບາຍເນາະ ສາມາດມາທ່ຽວມາຊົມນຳກັນໄດ້ເດີທຸກໆຄົນ. ນີ້ກໍແມ່ນເປັນບ່ອນແທ່ນປະດິດສະຖານຂອງປູ່ອົງລານເນາະ ເຊິ່ງເປັນສະຖານທີ່ຂອງຊາວນະຄອນປາກເຊເຮົາແຫຼະ ໂດຍສະເພາະແມ່ນຊາວນະຄອນປາກເຊໃຫ້ຄວາມເຄົາລົບສັດທາຈຳນວນຫຼວງຫຼາຍ. ບາງຄົນກໍມາໄຫວ້ມາອະທິຖານ ບາງຄົນກໍມາບະມາບົນເນາະ. ເອົາ ສຳລັບຄລິບນີ້ເຮົາກໍຊິມາແນະນຳກັນສັ້ນໆສ່ຳນີ້ເນາະ ແລ້ວກໍຂໍຂອບໃຈຜູ້ເຂົ້າມາເບິ່ງມາຊົມ ແລ້ວກໍຢ່າລືມກົດຕິດຕາມແດ່ເດີ ທາງຊ່ອງພອນປາກເຊຂອງເຮົາ. ຂໍຂອບ